ເວົ້າຈາລວນລາມເມຍຜູ້ກໍ່ເຫດ ຈົນນຳໄປສູ່ການຜິດຖຽງກັນ ເຮັດໃຫ້ປືນລັ່ນໃສ່ເສຍຊີວິດຢູ່ກາງຖຽງນາ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ເປັນເລື່ອງລາວທີ່ມີການເວົ້າຈາລວນລາມເມຍຜູ້ກໍ່ເຫດ ຈົນນຳໄປສູ່ການຜິດຖຽງກັນ ເຮັດໃຫ້ປືນລັ່ນໃສ່ໜ້າເອິກຈົນເສຍຊີວິດຢູ່ກາງຖຽງນາ. ເຫດການນີ້ເກີດຂຶ້ນຢູ່ທີ່ເມືອງອຸທຸມພອນ ແຂວງສະຫວັນນະເຂດ ທ່ານຜູ້ຊົມ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 10 ມິຖຸນາ 2026 ເຈົ້າໜ້າທີ່ ປກສ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ນຳຕົວຜູ້ຖືກຫາຄະດີຄາດຕະກຳ ລົງເຮັດແຜນທົດສະກຳ ເພື່ອປະກອບຄຳຮັບສາລະພາບຢູ່ສະຖານທີ່ເກີດເຫດ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ໄດ້ໃຫ້ຮູ້ວ່າ ເຈົ້າໜ້າທີ່ໄດ້ຮັບແຈ້ງວ່າ ມີເຫດການຄາດຕະກຳຢູ່ບ້ານນາຄູ ຂອບເຂດສວນອ້ອຍ. ເຈົ້າໜ້າທີ່ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງໄດ້ລົງຊັນນະສູດທີ່ເກີດເຫດ, ພົບເຫັນມີຜູ້ເສຍຊີວິດຈຳນວນໜຶ່ງຄົນ, ຮ່າງກາຍມີຮ່ອງຮອຍຖືກປືນຍິງ. ຜ່ານການເກັບກຳຂໍ້ມູນຫຼັກຖານຢູ່ຈຸດເກີດເຫດ ແລະ ເອົາຄຳໃຫ້ການຈາກປະຊາຊົນທີ່ເຫັນເຫດການ, ຈຶ່ງຮູ້ວ່າ ຜູ້ເສຍຊີວິດຊື່ທ້າວ ພຸດທະວີ ອາຍຸ 35 ປີ ອາຊີບປະຊາຊົນ ຢູ່ບ້ານນາຄູ ເມືອງອຸທຸມພອນ ແຂວງສະຫວັນນະເຂດ ແລະ ຄົນຮ້າຍທີ່ລົງມືກໍ່ເຫດຊື່ທ້າວ ນີ ອາຍຸ 42 ປີ. ເຊິ່ງໃນວັນດຽວກັນ, ເຈົ້າໜ້າທີ່ໄດ້ຈັບຕົວທ້າວ ນີ ເຊິ່ງເປັນຜູ້ກໍ່ເຫດ ຈັບໄດ້ຢູ່ເຮືອນຂອງຜູ້ກ່ຽວຢູ່ບ້ານນາຄູ. ທ້າວ ນີ ໄດ້ຮັບສາລະພາບວ່າ ໃນເວລາ 21 ໂມງຂອງວັນທີ 28 ກຸມພາ 2026 ເຊິ່ງເປັນມື້ເກີດເຫດ, ຕົນເອງແມ່ນໄດ້ໄປກ້ານໜູຢູ່ຂອບເຂດສວນຂອງທ້າວ ພຸດທະວີ. ເວລາປະມານ 22 ໂມງ, ຜູ້ກ່ຽວໄດ້ຍ່າງໄປຖຽງນາຂອງທ້າວ ພຸດທະວີ ເພື່ອໄປເອົາຢາອູດຍຸງ, ຈຶ່ງໄດ້ຜິດຖຽງກັບທ້າວ ພຸດທະວີ ຍ້ອນສາເຫດວ່າ ທ້າວ ພຸດທະວີ ໄດ້ເວົ້າວ່າ ໃຫ້ຂ້ອຍສາເມຍເຈົ້າ, ພ້ອມທັງເດປືນແກັບໃສ່ຫຼັງຂອງທ້າວ ນີ. ຫຼັງຈາກນັ້ນເນາະ, ທ້າວ ນີ ກໍໄດ້ມີການປັດປາຍປືນອອກ ແລ້ວກໍຍາດເອົາດ້າມປືນໄດ້. ສ່ວນທ້າວ ພຸດທະວີ ແມ່ນໄດ້ໄປຢູ່ທາງປາຍປືນ, ເຮັດໃຫ້ມືຂອງທ້າວ ນີ ເນາະ ໄດ້ໄປຖືກໄກປືນ ແລ້ວກໍລັ່ນໃສ່ເອິກຂອງທ້າວ ພຸດທະວີ ຈົນເສຍຊີວິດ. ເຊິ່ງໃນປັດຈຸບັນ ເຈົ້າໜ້າທີ່ວິຊາສະເພາະໄດ້ຄວບຄຸມຕົວຜູ້ກ່ຽວເພື່ອດຳເນີນຄະດີ ແລ້ວກໍສົ່ງຟ້ອງຂຶ້ນສານຕາມຂັ້ນຕອນຂອງກົດໝາຍຢ່າງເດັດຂາດ. ແລະ ທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນ, ທ່ານຜູ້ຊົມ, ກໍຢ່າງທີ່ເຮົາຮູ້ກັນຢູ່. ສາເຫດ ແລະ ກໍແຮງຈູງໃຈທີ່ກໍ່ໃຫ້ເກີດເຫດການຄາດຕະກຳໃນຄັ້ງນີ້ ກໍຍ້ອນວ່າ ຜູ້ເສຍຊີວິດແອບມັກເມຍຂອງຜູ້ກໍ່ເຫດມາດົນແລ້ວແຫຼະເນາະ, ຕາມເບິ່ງນີ້ນະ, ເພາະໄດ້ມີການເວົ້າຈາລວນລາມເມຍຂອງຜູ້ກໍ່ເຫດ, ເບິ່ງບໍ່ເຂົ້າຫູຫັ້ນແຫຼະເນາະ, ຫຼັງຈາກມີການຜິດຖຽງກັນ, ແຕ່ກໍບໍ່ຮູ້ວ່າທັງສອງຄົນມີການກິນເຫຼົ້າກັນບໍ່ ຫຼືວ່າແນວໃດເນາະ, ອັນນີ້ເທື່ອ. ແຕ່ວ່າແນວໃດກໍຕາມເນາະ, ທາງລາຍການກໍຕ້ອງຂໍສະແດງຄວາມເສຍໃຈມາຍັງຄອບຄົວຂອງຜູ້ເສຍຊີວິດໃນຄັ້ງນີ້ດ້ວຍ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ເຊິ່ງວ່າເປັນຂ່າວທີ່ມັນເປັນປາກົດການຫຍໍ້ທໍ້ຂອງສັງຄົມ, ທ່ານຜູ້ຊົມ, ກ່ຽວກັບມິດສາຊີບຫຼອກລວງທາງອອນລາຍ, ບໍ່ວ່າຈະເປັນການຂູດຫວຍ, ໄລຟ໌ສົດຂູດຫວຍເພື່ອຮັບລາງວັນຫັ້ນນະເນາະ. ເຊິ່ງໃນຕອນນີ້ເຈົ້າໜ້າທີ່ກໍໄດ້ມີການຈັບກຸມແກ້ງສໍ້ໂກງຂູດຫວຍນີ້ຈຳນວນ 19 ຄົນ, ທ່ານຜູ້ຊົມ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບ ໄດ້ລາຍງານໃຫ້ຮູ້ວ່າ ໃນເວລາ 10 ໂມງ 30 ນາທີ ຂອງວັນທີ 26 ພຶດສະພາ 2026 ພະແນກສັນຕິບານ, ພະແນກຕຳຫຼວດ ປກສ ກຸ່ມສີຖານ, ກອງບັນຊາການ ປກສ ເມືອງສີໂຄດຕະບອງ ໄດ້ສົມທົບກັບເຈົ້າໜ້າທີ່ຫ້ອງຕຳຫຼວດກອງບັນຊາການ ປກສ ນະຄອນຫຼວງວຽງຈັນ ແລະ ກໍອຳນາດການປົກຄອງບ້ານຂຸນຕາທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ແກ້ໄຂກຸ່ມເປົ້າໝາຍສໍ້ໂກງຊັບທາງອອນລາຍ ຕົວະຂາຍຫວຍຂູດຢູ່ເຮືອນເຊົ່າຫຼັງໜຶ່ງ ຢູ່ບ້ານຂຸນຕາທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງສາມາດຈັບຕົວເປົ້າໝາຍໄດ້ 19 ຄົນ, ຍິງສາມຄົນ. ໃນນັ້ນມີສັນຊາດຫວຽດນາມ 17 ຄົນ, ຍິງສາມຄົນ, ຈີນສອງຄົນ, ພ້ອມຍຶດຂອງກາງເປັນຄອມພິວເຕີຕັ້ງໂຕະຈຳນວນ 20 ຊຸດ, ໂຕະຕັ້ງຄອມພິວເຕີຈຳນວນ 21 ໜ່ວຍ ແລະ ກະຕັ່ງນັ່ງຈຳນວນ 10 ໜ່ວຍ. ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ນຳຕົວພວກຜູ້ກ່ຽວມາສືບສວນສອບສວນໃຫ້ຮູ້ວ່າ ໃນຕົ້ນເດືອນເມສາ 2026 ທ້າວ ອູ ມິງຊິງ ເປັນຄົນຈີນ ໄດ້ມາເປັນຫົວໜ້າກຸ່ມ ກຸ່ມຄົນຫວຽດນາມຈຳນວນ 17 ຄົນ, ຍິງສາມຄົນ ແລະ ກໍຄົນຈີນໜຶ່ງຄົນ ເຮັດວຽກຕອບແຊັດເພື່ອສໍ້ໂກງຊັບທາງອອນລາຍ ທີ່ເຮືອນເຊົ່າເຂດບ້ານຂຸນຕາທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍພວກຜູ້ກ່ຽວໄດ້ຮັບຄ່າຈ້າງຜູ້ລະ 400 ໂດລາ ຫາ 800 ໂດລາສະຫະລັດຕໍ່ເດືອນ. ໃນການສໍ້ໂກງຊັບນັ້ນ ແມ່ນການໂຄສະນາຊວນເຊື່ອດ້ວຍການໄລຟ໌ສົດຜ່ານເຟສບຸກ ເພື່ອຫຼອກລວງເຫຍື່ອໃຫ້ກົດເຂົ້າມາຊື້ໃບຫວຍຂູດ, ຖ້າຖືກລາງວັນໜ້ອຍຈະໂອນເງິນລາງວັນໃຫ້, ແຕ່ຖ້າລູກຄ້າຊື້ເປັນເງິນຈຳນວນຫຼາຍແລ້ວຖືກລາງວັນໃຫຍ່ເປັນເງິນຈຳນວນຫຼາຍ, ຜູ້ທີ່ຮັບຜິດຊອບໄລຟ໌ສົດຈະບອກໃຫ້ລູກຄ້າໂອນເງິນມາເສຍຄ່າທຳນຽມກ່ອນປະມານ 30 ລ້ານ ຫາ 40 ລ້ານດົງ ເປັນສະກຸນເງິນຫວຽດນາມ. ພາຍຫຼັງລູກຄ້າໂອນເງິນຈຳນວນດັ່ງກ່າວມາໃຫ້ແລ້ວ, ພວກຜູ້ກ່ຽວກໍຈະບລັອກເຟສຜູ້ເສຍຫາຍ, ສ່ວນເງິນທີ່ຖືກມັດຈຳກໍຈະບໍ່ມີການສົ່ງຄືນ. ສ່ວນອີກໜຶ່ງວິທີທີ່ພວກຜູ້ກ່ຽວໃຊ້ຫຼອກລວງແມ່ນ ພວກຜູ້ກ່ຽວຈະຕັ້ງເຟສບຸກໂດຍການໂພສໂຄສະນາສິນຄ້າທົ່ວໄປ ໃນລາຄາທີ່ຖືກກວ່າລາຄາໃນທ້ອງຕະຫຼາດເນາະທ່ານຜູ້ຊົມ. ພາຍຫຼັງລູກຄ້າສັ່ງຊື້ເນາະ ກໍຈະສົ່ງ QR code ທະນາຄານຫວຽດນາມ ເພື່ອໃຫ້ລູກຄ້າໂອນເງິນໃຫ້ກ່ອນ ແລ້ວຈະແຈ້ງບິນຝາກເຄື່ອງໃຫ້ພາຍຫຼັງ. ເມື່ອພວກຜູ້ກ່ຽວໄດ້ຮັບເງິນຈາກລູກຄ້າແລ້ວ ກໍໄດ້ມີການປິດກັ້ນການຕິດຕໍ່ທຸກຊ່ອງທາງ. ຕໍ່ກັບເປົ້າໝາຍດັ່ງກ່າວ ທ່ານຜູ້ຊົມ, ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ກໍໄດ້ກັກຕົວພ້ອມຍຶດວັດຖຸເຄື່ອງຂອງກາງ ເພື່ອມາສືບສວນສອບສວນ ແລະ ກໍຂະຫຍາຍຜົນຫາກຸ່ມແກ້ງພັກພວກດັ່ງກ່າວ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ນີ້ກໍຖືວ່າເປັນອີກໜຶ່ງປາກົດການຫຍໍ້ທໍ້ທີ່ກຳລັງເປັນໄພຄຸກຄາມຕໍ່ກັບສັງຄົມລາວໃນຕອນນີ້, ເຊິ່ງວ່າຂະບວນການຂູດຫວຍເພື່ອຮັບລາງວັນນີ້ຖືວ່າກຳລັງລະບາດເລີຍ. ຕາມທີ່ຂ້າພະເຈົ້າໄດ້ເລື່ອນເຟສໄປເຫັນນີ້ ຖືວ່າມີຫຼາຍທ່ານຜູ້ຊົມເນາະ ກຳລັງລະບາດຢູ່ໃນຕອນນີ້. ນອກຈາກກຸ່ມທີ່ເປັນມິດສາຊີບຂູດຫວຍແລ້ວ, ຍັງມີອີກກຸ່ມໜຶ່ງທີ່ເປັນການຕອບແຊັດເນາະ ໂດຍຊາວຕ່າງຊາດທີ່ວ່າມາຕັ້ງຖິ່ນຖານຢູ່ບ້ານເຮົາ, ໂດຍສະເພາະກໍແມ່ນຄົນຈີນ, ຄົນຫວຽດນາມ ແລ້ວກະຄົນໄທເນາະ ທີ່ວ່າໃຊ້ລາວເປັນທີ່ຕັ້ງໃນການຕົວະຍົວະຫຼອກລວງ. ເຊິ່ງໃນຕອນນີ້ທາງລາວກໍຖືວ່າຈິງຈັງໃນການປາບປາມແກ້ງສະແກມເມີເນາະ ແລ້ວກະກຸ່ມຕົວະຍົວະຫຼອກລວງທາງອອນລາຍທຸກຮູບແບບ ທ່ານຜູ້ຊົມ, ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍ ເພາະມັນໄພຄຸກຄາມ, ຫຼາຍຄົນກໍຕົກເປັນເຫຍື່ອ ສູນເສຍຊັບສິນໄປຈຳນວນຫຼາຍແລ້ວ. ຈັ່ງໃດກໍຕາມເນາະ ເອົາໃຈຊ່ວຍເຈົ້າໜ້າທີ່ຕຳຫຼວດທຸກທ່ານໃນການປະຕິບັດໜ້າທີ່ ແລະ ທຸກຄົນມີຄວາມຄິດແນວໃດກັບຂ່າວນີ້ ກໍຢ່າລືມຄອມເມັນແລກປ່ຽນກັນໄດ້ເນາະ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມທ່ານຜູ້ຊົມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ.